າຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຂໍສະຫວັດດີສະບາຍດີເດີ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາລີງຄືເກົ່າພີ່ນ້ອງ. ມື້ນີ້ກະເບົາລີງຊິມາຖ່າຍເຮືອນນ້ອງຊາຍພີ່ນ້ອງ ມາລົມນຳນ້ອງເລື່ອງດິນພີ່ນ້ອງ. ໄດ້ຍິນຂ່າວວ່າມີເພິ່ນຂາຍໃຫ້ແມ່ເພິ່ນດິນພີ່ນ້ອງເອີຍ 10 ລ້ານພີ່ນ້ອງ 10 ລ້ານ ທາງດິນແມ່ເພິ່ນ ແມ່ໃຫ້ພາກເບື້ອງພຸ້ນ ນ້ອຍພີ່ນ້ອງ ເຮັດເຮືອນໃຫຍ່ກໍບໍ່ໄດ້ ເຮັດເຮືອນນ້ອຍກໍບໍ່ໄດ້ພີ່ນ້ອງ ມັນຄັບ ກໍເລີຍແມ່ເພິ່ນຕັດສິນໃຈຊື້ດິນເຂົາຂາຍພີ່ນ້ອງ ດິນເຂົາຂາຍ ຍັງບໍ່ທັນຮູ້ພີ່ນ້ອງ ຈັກແມັດກໍບໍ່ທັນໄດ້ຮູ້ ມີແຕ່ຖ້າເບິ່ງມື້ອື່ນພີ່ນ້ອງ. ມື້ນີ້ກໍເຈົ້າຂອງດິນຄາວຽກພີ່ນ້ອງ ມີແຕ່ມື້ອື່ນຊິເບິ່ງຊິຊົມນຳກັນພີ່ນ້ອງ. ເອົ້າ ຄລິບນີ້ກໍໄປຊົມໄປເບິ່ງເຮືອນນ້ອງຊາຍ. ເປີດຄລິບມາພີ່ນ້ອງ ພີ່ນ້ອງ ມື້ວານເບົາລີງບໍ່ໄດ້ມາພີ່ນ້ອງເອີຍ ມື້ນີ້ມາຖ່າຍນ້ອງຊາຍ. ເປີດຄລິບມາພີ່ນ້ອງ ເປີດເຮືອນນ້ອງຊາຍພີ່ນ້ອງເອີຍ. ສະບາຍດີເດີນ້ອງຊາຍ. ສະບາຍດີເບົາລີງ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ໂດຍພີ່ນ້ອງເອີຍ ປ້າ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ບໍ່. ພີ່ນ້ອງເອີຍ ຍັງບໍ່ທັນໜຶ້ງພີ່ນ້ອງ. ປ້າ ກິນແລ້ວບໍ່ເຂົ້າ? ກິນ. ເບົາລີງກໍມາເລື້ອຍໆ ພີ່ນ້ອງ ມາອັບເດດຊື່ໆ ພີ່ນ້ອງ ບໍ່ມີຂອງຝາກຂອງຕ້ອນພີ່ນ້ອງ. ອໍ ເບົາລີງກໍໄດ້ຍິນຂ່າວວ່າແມ່ເພິ່ນໄດ້ດິນພີ່ນ້ອງ ທາງດິນແມ່ເຖົ້າເພິ່ນ ບໍ່ແມ່ນ ທາງດິນແມ່ເພິ່ນໃຫ້ ດິນມັນນ້ອຍ ອັນນີ້ກໍມີຄົນຂາຍດິນພີ່ນ້ອງ. ເປັນຈັ່ງໃດ ໄດ້ຍິນແມ່ເຈົ້າເວົ້າໄດ້ດິນພີ່ນ້ອງ ແນວໃດ ເຂົາຂາຍບໍ່ ຫຼືວ່າເຂົາໃຫ້? ເຂົາຂາຍແຕ່ ເຂົາຂາຍ? ໂດຍ ບໍ່ມີເງິນຊິຊື້. ເທົ່າໃດເຂົາຂາຍ? ບໍ່ຮູ້ຄືກັນ. ເທົ່າໃດຂາຍດິນ? ບໍ່ ເທົ່າໃດ? ບໍ່ ດິນ ເຈົ້າຂອງດິນນັ້ນຂາຍເທົ່າໃດ? 10 ລ້ານ 10 ລ້ານ. ອໍ ພີ່ນ້ອງ ປ້າ 10 ລ້ານ ເຈົ້າຂອງດິນຂາຍພີ່ນ້ອງ. ທາງດິນແມ່ເພິ່ນໃຫ້ກໍມັນຄັບພີ່ນ້ອງເອີຍ ເຮັດເຮືອນຫຼັງໃຫຍ່ກໍບໍ່ໄດ້ ເຮືອນຫຼັງນ້ອຍກໍບໍ່ໄດ້ ກໍເລີຍຊື້ດິນພີ່ນ້ອງ. ເຂົາຂາຍ 10 ລ້ານ ຍັງບໍ່ທັນໄດ້ຮູ້ຈັກແມັດ ກໍຍັງບໍ່ທັນໄດ້ຮູ້ ມີແຕ່ຖ້າເບິ່ງມື້ອື່ນພີ່ນ້ອງ. ມື້ອື່ນກໍເບົາລີງຊິມາອັບເດດຕໍ່ພີ່ນ້ອງເອີຍ. ອັນນີ້ຍັງບໍ່ທັນໄດ້ຮູ້ ເຈົ້າຂອງດິນມັນຄາວຽກພີ່ນ້ອງ ບໍ່ໄດ້ຢູ່ເຮືອນ. ມື້ອື່ນຊິມາແທກເລີຍພີ່ນ້ອງ ກໍຍັງບໍ່ທັນໄດ້ຮູ້ ເງິນກໍບໍ່ພໍພີ່ນ້ອງ. ເງິນເຂົາໃຫ້ມື້ນັ້ນກໍມີແຕ່ 6 ລ້ານ ເງິນເຂົາໃຫ້ອັນນັ້ນ ຜົວນ້ອງເພິ່ນ ພີ່ນ້ອງເອີຍ. ພວກເພິ່ນນັ້ນຢາກໄດ້ດິນ ພີ່ນ້ອງ ກໍເລີຍຊື້ ຊື້ແລ້ວກໍມີແຕ່ຫາເອງແຫຼະ ຍິນບໍ່? ໂດຍ. ເງິນບໍ່ພໍ ຕື່ມ 4 ລ້ານ ຄັນນ້ອງຢາກໄດ້ດິນ ພີ່ນ້ອງເອີຍ. ທາງທີມງານກໍບໍ່ມີງົບຄືກັນ ພີ່ນ້ອງ ມີແຕ່ຫາເຮັດວຽກເຮັດງານ ພີ່ນ້ອງ. ຊື້ ຄັນບໍ່ລະໄປຫາຢືມນຳເຂົາ ພີ່ນ້ອງ. ຫາຢືມໄດ້ບໍ່? ບໍ່ ບໍ່ຮູ້ຄືກັນ. ບໍ່ໄດ້ ພີ່ນ້ອງ. ມັນຍາກຫາຢືມແຖວບ້ານ ພີ່ນ້ອງ. ເຮົາຄົນທຸກເດ້ ຢືມໄປກໍບໍ່ມີໃຜໃຫ້ ພີ່ນ້ອງເອີຍ. ປາໂທ້ ພີ່ນ້ອງ ຄົນມີເງິນກໍເຂົາຊິໃຫ້ອັນຢືມ ອັນເຂົາຢາກໄດ້ພ້າວກໍເອົາໃຫ້. ອັນນີ້ອັນບໍ່ມີເງິນ ພີ່ນ້ອງ ເຂົາໃຫ້ຍາກດຽວນີ້ ຢືມກໍຍາກ ພີ່ນ້ອງເອີຍ. ຖ້າເຮົາບໍ່ມີເງິນ ມີແຕ່ຫາຮັບຈ້າງ. ນ້ອງຊາຍຢາກໄດ້ດິນ ຢາກໄດ້ເຮືອນ ພີ່ນ້ອງ. ເປັນຈັ່ງໃດນ້ອງ ສະບາຍດີຫຼືບໍ່? ໄຄແນ່ລະບໍ່ນ້ອງ? ໄຄແນ່. ປາ ຍ້ອນກິນນ້ຳດິບ ມັນເປັນຮາກ ພີ່ນ້ອງ. ແຕ່ນ້ຳຕ້ອງຕົ້ມເດີ ຍິນບໍ່? ໂດຍ. ບໍ່ໃຫ້ກິນນ້ຳດິບ. ໂດຍ. ຕາຍ ພີ່ນ້ອງ. ມີແຕ່ນ້ອງຕັ້ງໃຈເຮັດງານຫາເງິນເອງເດີ ຊື້ເອງດິນ ພີ່ນ້ອງ. ທາງທີມງານກໍບໍ່ມີງົບຄືກັນ ພີ່ນ້ອງ. ສຳຄັນດິນ ພີ່ນ້ອງ ດິນຢູ່ ອັນນີ້ເປັນດິນເຂົາ ຂຶ້ນຢູ່ ພີ່ນ້ອງເອີຍ. ປາ ເອົ້າ ເປັນຈັ່ງໃດ? ໄດ້ໄປເບິ່ງແລ້ວບໍ່ດິນຫັ້ນ? ແລ້ວ. ດິນໂຕເຂົາຂາຍຫັ້ນ? ໂດຍ. ບ່າວນ້ອງໄປບໍ່? ໄປ. ໂອ້ຍ ພີ່ນ້ອງເອີຍ ມີແຕ່ແນວນັ້ນເດີ. ໂດຍ. ຕັ້ງໃຈຫາເງິນຊື້ເອງ. ໂດຍ. ຄັນບໍ່ລະຫາຢືມ ພີ່ນ້ອງ. ໂດຍ. ທາງທີມງານກໍບໍ່ມີງົບຊິຊື້ ພີ່ນ້ອງ. ເອົາ ມີແຕ່ຄລິບນີ້ກໍບໍ່ມີຫຍັງຫຼາຍ ຊິຈົບພຽງເທົ່ານີ້. ເອົາ ຝາກຕິດຕາມຄລິບຕໍ່ໄປ ເປັນກຳລັງໃຈໃຫ້ທາງບ່າວລີງລາວໃຕ້ ພີ່ນ້ອງເອີຍ. ເອົາ ຄລິບນີ້ກໍລາໄປກ່ອນ ບາຍບາຍ.